ທັກທາຍສະບາຍດີຍາມເຊົ້າມື້ນີ້ ກັບມາພົບມາພໍ້ເຊັ່ນເກົ່າເຊັ່ນເຄີຍ ເອຄົນເດີນປ່າເນາະທຸກຄົນ. ເພາະວ່າມື້ນີ້ເຮົາກໍຊິໄປປ່າແຫຼະທຸກຄົນ ໄປຫາ ພາລູກໄປເກັບໝາກໄມ້ໝາກຕອກນີ້ແຫຼະ. ເອົ້າ ບັດນີ້ກໍມາຮອດນີ້ແລ້ວ ກໍພໍດີພໍ້ພານຍາເພິ່ນນີ້ເນາະ. ພານຍາກໍຊິໄດ້ໄປປ່າ ເພາະວ່າເຮົາກໍບໍ່ໄດ້ໄປ ແມ່ນ ຊິໄດ້ໄປປ່າ. ໄປກັບທີມງານແມ່ນບໍ່? ໄປກັບທີມງານ. ບໍ່ໄປນຳກັນບໍ່? ເຮົາບໍ່ໄດ້ໄປ ເຮົາກໍຄາຫຼານ ຫຼານຊິເຮັດດອງເຂົາ. ເຮັດດອງ ເຮັດດອງ. ກໍຊິໄດ້ໄປຈັກມື້ເຈົ້າຫະ? ບາງທີກໍມື້ອື່ນມື້ຮືນີ້ແຫຼະ ແລ້ວໂຕນີ້ຈັ່ງຊິໄດ້ຍ່າງນຳ. ໂອ້ ຊິຍ່າງນຳຫຼັງ ຍ່າງນຳຫຼັງ ບາງເທື່ອ ຄັນບໍ່ຄາວຽກ. ບາງທີກໍຢູ່ຫຼິ້ນປີໃໝ່ເລີຍ. ກໍບໍ່ວ່າ ໂຕນັ້ນບໍ່ກ່ຽວ ບໍ່ກ່ຽວແລ້ວ ບໍ່ກ່ຽວ. ເຖົ້າແລ້ວ ອັນນີ້ເຮັດຈັ່ງໃດ ເຮົາພັດຄາແຫຼະ. ແມ່ນ ໄປ ໄປ ເຮົາກໍໄປບັດນີ້ໄປ ເພາະວ່າເຮົາກໍບໍ່ໄດ້ຮ່ວມທີມງານເຮົາເນາະ. ອັນໄໝ ເດີຫຳ ຊິເນຍບອຍ ຂ້ອຍຫັ້ນຊິຕໍ່ໄກໄປເລີຍ ຂ້ອຍຫາ. ແມ່ນ ຊື້ຄືນໃໝ່ເລີຍ. ເອົ້າ ຕອນນີ້ເຮົາກໍຊິໄດ້ຍ່າງນຳບ່າວສັນຍາເພິ່ນ. ຄິດວ່າຊິບໍ່ມີໝູ່ຍ່າງແລ້ວໃດ໋. ໂອ້ຍ ເອົ້າ ເຮົາກໍບໍ່ໄດ້ຮ່ວມທີມງານຫຼາຍມື້ນີ້ ມີແຕ່ຄາວຽກກັບຄາວຽກ. ແມ່ນ ບໍ່ໄດ້ວ່າແຕ່ຫຼາຍມື້ ຫຼາຍເດືອນ. ແມ່ນຫັ້ນແຫຼະ ຫຼາຍເດືອນແລ້ວ. ຈັ່ງຊັ້ນໂລດ. ເອົ້າ ທຸກຄົນ ບັດນີ້ບ່າວສັນຍາເພິ່ນກໍຍ່າງຜູ້ດຽວໄດ້ທາງນີ້ ເພາະວ່າເຮົາກໍບໍ່ໄດ້ໄປຮ່ວມທີມງານໃຫຍ່ເພິ່ນ. ບ່າວຮຽງຂຶ້ນທາງລົດບໍ່? ແມ່ນ. ໂອ້ ບ່າວຮຽງ ພານໃຫຍ່ ພານມອງ ພານທອງ ແມ່ທັບກຸ້ງ ຄົບແມ່ວົງຈອນເນາະ. ບໍ່ໄດ້ໄປແຕ່ພານປ່າ. ໂອ້ ພານປ່າເພິ່ນໝານໃດ໋. ໝານບໍ່? ໝານວານນີ້. ໂອ້ ເພິ່ນໄດ້ໝູໂຕບັກໃຫຍ່ໜຶ່ງ. ໂອ້ ຢູ່ໃສລະເພິ່ນນະ? ຢູ່ ເພິ່ນທັບໄດ້ຢູ່ອາເລົາ. ໂອ້ ເພິ່ນເອົາລົງມາແບບເນື້ອສົດໆເລີຍວານນີ້. ໂອ້ ຂ້ອຍໄປຮັບຢູ່ຕີນພູອັນໜອງອຽນ. ໄປໄດ້ແລ່ນໄດ້ຢູ່ບໍ່? ບໍ່ຂີ້ກາ ໄປກັບພານໃຫຍ່ຫວ່າງຫັ້ນຫັ້ນກະພໍຈັກເທົ່າໃດໂຕຫາກບໍ່ໄດ້ ມັນໂຄບຫຼາຍ. ໂອ້ ໂອ້ຍ ຈັ່ງວ່ານາຍ ບໍ່ພໍເນາະ. ຂອງພັນນີ້ ໂອ້ ໄດ້ແຕ່ລະມື້ ຢ່າງໜ້ອຍກໍໄດ້ຍ່າງເຈາະໆ ກໍຍັງດີໄດ້ແມ່ນບໍ່? ແມ່ນແຫຼະ. ຍ່າງມາແຕ່ທ່ຽງ ບ່າວສັນຍາກໍຖືເທິງໄກ່ເດີທຸກຄົນ ກັບມາໃນໄປນຳເພິ່ນສາມໂຕ ສາມໂຕ. ເພິ່ນໄປນຳ ເຈົ້າກໍຊິບໍ່ໄດ້ຕໍ່ໄກ່ດອກແນວນີ້ ເບິດແຕ່ໝາຊິໄປໄລ່ຖິ້ມ. ບໍ່ ໄປຖ້າເຂົາເຈົ້າຢູ່ທ່ຽງເດ້. ຖ້າເຂົາເຈົ້າຢູ່ທ່ຽງ. ໄກ່ປ່າມັນເຫັນໝານີ້ມັນບໍ່ໄດ້ຢູ່ເດ້ເນາະ. ໂອ້ຍ ໝາກໍໄລ່ໜີແລ້ວ. ໝາໄປນຳກໍດີຄືກັນໄດ໋. ອ່ະ ຕອນນີ້ກໍກຳລັງຮອດຕີນພູແລ້ວທຸກຄົນເອີຍ ພາບ່າວສັນຍາເພິ່ນໄປຮອດຫຼັງພູແລ້ວກໍຊິແຍກທາງໃຜທາງມັນ ເພາະວ່າເຮົາກໍບໍ່ໄດ້ໄປນຳທີມງານເດ້ທຸກຄົນເອີຍ ເພາະວ່າເຮົາກໍຄາວຽກຕິດທຸລະ. ນ້ຳມັນໃນຕຸກດຽວໜ້າຈະຮອດຢູ່ດອກເນາະ. ຮອດ ຮອດ. ຫາບຫຍັງອັນນັ້ນ ໄຂ່ຫຍັງອັນນັ້ນຫະ? ຮະ? ໂອ້ ສະມາວ່າສັກໄມ້ກັນເຖົ້າດາວດິນນີ້ນະຮະ. ຕັກຂີ້ຍ່າງບໍ່? ຊິໄປເອົາຂີ້ຍ່າງບໍ່? ປາດ ເພື່ອຮອດເນາະ. ປັນຍ່າງແລ້ວ ມັນເມື່ອຍ ມັນມຶນເດ້ ຄົນເຖົ້າເນາະ. ເຖົ້າສະມາຂຶ້ນພູໄດ້ຊັ້ນ ກໍໄດ້ແລ້ວ ໃຜຊິວ່າເຖົ້າ. ເບິ່ງ ເບິ່ງຫັ້ນ ນີ້ ເຈົ້າເຫັນບໍ່ ສັ່ນໆ ແດດໆ ໂອ້ ກໍຊິແຍງຫຼາຍກ້ອງຈະຫັ້ນ. ເອົາ ໄປ ໂຊກດີ ໂຊກດີ. ໂອ້ ຂີ້ຍ່າງ ອາໂບ ຄວັນດອກ ໄປ ໄປ ເຮົາ ໂອ້ ກ້ອນຫີນເຂົາກໍບໍ່ຊື້ເສຍຈະໄດ້. ເອົາ ທຸກຄົນ ເຮົາມາພົບມາພໍ້ກັບທີມງານໄປເອົາຂີ້ຍ່າງເດ້ທຸກຄົນ ເພາະວ່າຊາວບ້ານເພິ່ນໄປເອົາຂີ້ຍ່າງ ຂຶ້ນກໍມາພົບມາພໍ້ເຂົາ ອາຊີບບ້ານນອກເຮົາ. ອ່ະ ຕອນນີ້ກໍກຳລັງຮອດຫຼັງພູທຸກຄົນເອີຍ ເພາະວ່າເຮົາຂຶ້ນແຕ່ເຊົ້າ ມັນ ຄັນວ່າສວຍໆ ເຮົາຈຶ່ງຂຶ້ນນີ້ກໍບໍ່ໄດ້ ມັນພັດເມື່ອຍ. ໂອ້ຍ ເມື່ອຍຫຼາຍ ເພາະວ່າບັນຍາກາດມື້ນີ້ມັນກໍຊິລົມໆ ແດ່ໄດ໋ທຸກຄົນເອີຍ. ຍາຍສີນີ້ກໍໄປຕັກຂີ້ຍ່າງຄືເກົ່ານີ້. ເຈົ້າຊິໄປຕັກຢູ່ໃສ? ຢູ່ກະເຕັນ ຢູ່ກະເຕັນ ໝ່ອງແຄມຫັ້ນບໍ່? ໂອ້ ໂຕນີ້ໝ່ອງແຄມດ່ານບົກທຸກຄົນເອີຍ. ເພາະວ່າລາວກໍຊິໄປຕັກໝ່ອງເກົ່າພຸ້ນແຫຼະ ລາວກໍຊິປົກຖຽງໃໝ່ເລີຍໄດ໋. ໃຫ້ບ້ານນັ້ນຫັ້ນ ໃຫ້ທາງ FC ຝັ່ງໄທຝັ່ງລາວເບິ່ງແດ່ເດີ. ອັນນັ້ນເພິ່ນຊິວ່າຊິປົກຖຽງ ມັນມີສອງຈຸດເດ້ທຸກຄົນເອີຍ. ເພາະວ່າການໄປຫາ ກິນຫາຢາກ ມັນກໍສະດວກສະບາຍເຮົານີ້ແຫຼະທຸກຄົນເອີຍ. ທີມງານມາ ພວກຈຳນວນຊິໄປຕັກຂີ້ຢາງ. ອັນນີ້ແມ່ນລູກຊາຍເດີທຸກຄົນ ໄປຫາເອົາໝາກໄມ້ກ່ອນ. ໂທ້ ເຈົ້າກໍຊິໄປໃສພໍ່ໃຫຍ່? ໂອ້ຍ ໄປຕັກຂີ້ຢາງ. ຕັກຂີ້ຢາງບໍ່? ປົກແລ້ວບໍ່ຖຽງຫະ? ຫາກະຊິປົກນີ້ ແຫຼະ ຫາກະຊິປົກບໍ່? ໂອ້ ເອົາ ປານນັ້ນກະເພິ່ນຊິປົກຖຽງເດີທຸກຄົນເອີຍ ເພາະວ່າທີມງານນີ້ກະທີມງານໄປຕັກຂີ້ຢາງເດີທຸກຄົນ. ໂອ້ ນີ້ມີແຕ່ລູກແຕ່ຫຼານ. ລຸງໂຕນີ້ກະຂຶ້ນໄປຕັກຂີ້ຢາງເນາະລຸງເນາະ. ໂອ້ຍ ໝ່ອງເກົ່າແມ່ນບໍ່? ບ່ອນເກົ່າຂອງເຮົາ. ໂອ້ ຄົນທຸກຄົນຈົນ. ເອົາ ບາດນັ້ນເບິ່ງຄືນນະທຸກຄົນເອີຍ. ພຸ້ນ ທີມງານມານີ້. ນີ້ກໍບ່າວສັນຍາ ນີ້ບ່າວສັນຍາກໍຊິເອົາລົດໄປແລ້ວນີ້ ໄປນອນຢູ່ຖຽງນ້ອຍພຸ້ນ. ແມ່ນບໍ່ບ່າວສັນຍາ? ແມ່ນໆໆ. ໂອ້ ບໍ່ຮູ້ວ່າຊິຕິດຫຼືບໍ່ ເນາະ ມັນກໍຕິດຫັ້ນແຫຼະ. ເອົາ ທຸກຄົນ ບັດນີ້ກໍເຮົາກໍຊິບໍ່ໄດ້ໄປນຳກັນນະກັບພານຍາທີມງານ ເພາະວ່າເຮົາກໍຊິໄປຜູ້ດຽວ ເພາະວ່າເຮົາກໍຕິດທຸລະເດ້ທຸກຄົນເອີຍ. ນາຍພານເອງກໍບໍ່ໄດ້ໄປນຳທີມງານເຫິງແລ້ວເດ້ທຸກຄົນ. ເບິ່ງແລ້ວກໍຊິປ່າວເປີດປ່າວເບື່ອກັນເດ້ທຸກຄົນ ເພາະວ່າເຮົາກໍຊິບໍ່ໄດ້ໄປນຳເດ້ນີ້ໄດ໋ເນາະ ບ່າວສັນຍາເນາະ. ແມ່ນ ພຸ້ນແຫຼະ. ໂອ້ ເອົາ ບາດຊ່ວງໜ້າຈັ່ງເຮົາໄດ້ໄປຮ່ວມທີມງານເນາະ. ແມ່ນໆ. ເອົາ ຕອນນີ້ ເອົາ ທຸກຄົນ ຕອນນີ້ເຮົາກໍຊິໄດ້ໄປແລ້ວໄດ໋ ເພາະວ່າຊິປະແຕ່ບ່າວສັນຍາຢູ່ນີ້ເນາະທຸກຄົນ ເພາະວ່າເຮົາກໍຊິໄດ້ຍ່າງໄປປະເພິ່ນກ່ອນທຸກຄົນເອີຍ. ບໍ່ແມ່ນຜິດແມ່ນເລວກັນ ບໍ່ແມ່ນດອກ ເຮົາບໍ່ໄດ້ໄປຮ່ວມກັນຊື່ໆ. ແມ່ນ ບໍ່ໄດ້ ເຮົາຖືກັນຄືເກົ່າທຸກຄົນເອີຍ. ແມ່ນ ເນາະ ບ່າວສັນຍາເນາະ. ແມ່ນ ໃຫ້ເຮັດຈັ່ງໃດ ສູ່ຄົນສູ່ຕິດທຸລະ. ຂ້ອຍຍັງຊິຖ້າທາງທີມງານຂຶ້ນທາງນັ້ນ ເພາະວ່າບ່າວສັນຍາກໍຍັງຖ້າທີມງານເອົາລົດຂຶ້ນເດ້ທຸກຄົນເອີຍ. ເພິ່ນກໍນັ່ງຢູ່ຫຼັງພູນີ້ແຫຼະ. ແມ່ນ ຄັນໄດ້ຄຳຕອບແລ້ວຈັ່ງຊິໄປຄືກັນ. ແມ່ນຫັ້ນແຫຼະ. ຍັງຖ້າຄຳຕອບ. ເອົາ ຈັ່ງຊັ້ນ ໄປ ໂຊກດີ ເດີ ເຮົາຊິໄດ້ໄປກ່ອນເດີ ບ່າວສັນຍາເດີ. ແມ່ນ ໝານໆເດີ ໃຫ້ພໍ່ບັກຂີ້ກາກຫຼາຍໆ. ໂຊກດີ ໂຊກດີ. ແມ່ນ ເຮົາກໍຊິໄດ້ໄປກັບລູກນີ້ແຫຼະ ກັບຫຼານແດ່ຜູ້ໜຶ່ງທຸກຄົນເດີ. ນີ້ ເຮົາກໍຊິໄປຫາໝາກໄມ້ໝາກຕອກ. ໄປ ເຮົາບັດນີ້ໄປ ຍ່າງ ໄປ. ນີ້ກໍລູກຊາຍຜູ້ໜຶ່ງ ກໍຫຼານທຸກຄົນ ຫາກໃສ່ເສື້ອແດງຄືກັນ. ໄປ. ເຮົາຊິຈຽກລອງເບິ່ງຢູ່ນີ້ທຸກຄົນ. ມັນເຫັນເຮົາກ່ອນທຸກຄົນເອີຍ ມັນເຫັນເຮົາກ່ອນແລ້ວມັນກະປົບ ມັນບໍ່ເຂົ້າເດ້ທຸກຄົນ. ເພາະວ່າເຮົາຈຽກນີ້ມັນຊິປົບເລີຍທຸກຄົນເອີຍ. ເອົາ ເຮົາກໍຕ້ອງໄປຕໍ່ທຸກຄົນ. ບາງຢ່າງນີ້ເນາະທຸກຄົນເອີຍ ມັນນອນບາງເສົານີ້. ເຮີ້ຍ ໂອ້ ໝູຕົວດຽວນະທຸກຄົນ. ໂອ້ ພຸ້ນ ຫຼາຍເຕີບເລີຍທຸກຄົນ ປານີ້ ມັນເປັນນ້ຳເດ້ທຸກຄົນ ນ້ຳບ່ອນນົກກິນ. ໂອ້ ປາໄຫຼໂຊນ ປາໄຫຼ ເດ້ ປາໄຫຼບໍ່ນະ ນີ້ຄືປາໄຫຼນີ້ບໍ່? ຫຶ? ບ້ອງບໍ່? ທຸກຄົນເອີຍ ເຮົາໄປຫາໝາກໄມ້ ໝາກໄມ້ກະບໍ່ໝາກເດີທຸກຄົນ ເພາະວ່າໝາກບາງບ່ອນເດີທຸກຄົນເອີຍ ໝາກກະບໍ່ດົກປານໃດ ເພາະວ່າເຮົາຊິຂຶ້ນເອົາມັນກະລຳບາກເດີທຸກຄົນ. ນີ້ຍັງຖ້າລູກມາແຕ່ພຸ້ນ. ອັນນີ້ໂຕໜຶ່ງຫັ້ນ ກະປ້ອມຫັ້ນ ເຫັນບໍ່? ຮະ ນະກົກອັນນັ້ນ ພຸ້ນ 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 ຖືເອົາຕິ. ໂອ້ຍ ເພິ່ນໄດ້ກະປ້ອມໂຕໜຶ່ງທຸກຄົນເອີຍ. ອັນເດ້ຫັ້ນ ຕິດກັນລະກະ ກັນລະກະຕິ. ໂອ້ ແລ້ວແຕ່ກໍ ໄປ ເຮົາກໍຊິໄດ້ໄປແລ້ວທຸກຄົນ ວັນນີ້. ນະ ມານກະປ້ອມນີ້ທຸກຄົນ ມາ. ໂອ້ ຍິງແມ່ນອີ່ຫຼີເດ້. ໄປ ບາດນີ້ ຫາເລາະຍິງກະປ້ອມທຸກຄົນເອີຍ. ທຸກຄົນ ຕອນນີ້ຫຼານນີ້ກຳລັງຂຶ້ນເອົາໝາກເດີທຸກຄົນເອີຍ. ພຸ້ນ ໝາກປ້າງເດ້ນີ້ ເພິ່ນກຳລັງຂຶ້ນເດ້ດຽວນີ້. ພຸ້ນ ຈັບດີລະຫຳເດີ. ໂອ້ ເພິ່ນຂຶ້ນ ເກັ່ງໄດ໋ສົມຄວນ ທຸກຄົນເອີຍ ເກັ່ງໄດ໋ເດັກນ້ອຍ ກັບກົງໄມ້ນີ້. ເຊົາເມື່ອຍກ່ອນເດີ. ຂຶ້ນໄດ້ບໍ່? ໝໍ້ນ້ອຍໆ ອັນນີ້ເກັບກິນ ກຳລັງເກັບກິນ ແຊບບໍ່? ແຊບ. ໝໍ້ວ່າແຊບແມ່ນບໍ່? ກິນໝາກປ້າງນະທຸກຄົນ ຫວານ. ຫົວ ດີເຕ້ລະໝໍ້ນີ້. ເອົາ ເກັບເບິດ. ຫຼາຍແຕ່ໝາກເນົ່າທຸກຄົນເອີຍ. ໂອ້ ຂຶ້ນເດີທຸກຄົນເດີ ໂອ້ ເພິ່ນຂຶ້ນກົກຕົວນີ້ເລີຍ. ໝໍ້ນ້ອຍໆນີ້ຂຶ້ນບໍ່ໄດ້ ມີແຕ່ນັ່ງຍິ້ມຢູ່ກະລາງ. ມັນຍັງບໍ່ທັນສຸກຄັກເດີທຸກຄົນເດີ ນີ້ໝາກ ເພາະວ່າມັນກຳລັງເຫີມນະທຸກຄົນ. ໂອ້ ຈະໄດ້ໝໍນີ້ ບໍ່ຫາເກັບໝາກເກັບຫຍັງ. ໂທ້ ໂທ້ ມີແຕ່ໝາກທຸກຄົນເອີຍ. ເອົາກະສອບມາ ຫຳ ຫຳ. ຫາເກັບທາງພີ້ມາ. ມາເດີພີ່ນ້ອງ ມາເດີ ມາເກັບໝາກເດີ. ນີ້ ເກັບໝາກປ້າງນີ້. ພຸ້ນ ເບິ່ງນັ້ນພຸ້ນ. ໂອ້ ລົງມາແລ້ວທຸກຄົນ. ໂອ້ ຫຼາຍເຕີບໄດ໋ທຸກຄົນເອີຍ. ນີ້ ຜູ້ນັກຂຶ້ນ ຂຶ້ນກົກໄມ້ເກັ່ງເດ້ທຸກຄົນ. ມີໂດຍເຊື່ອ. ໄປ. ດັງໄຟກ່ອນທຸກຄົນ. ຈີ່ກະປ້ອມສອງໂຕດອກ. ສາມ. ຕາມຊາດບ້ານ ຕີໄປອັນເນາະ ແມ່ນບໍ່? ຕີເອີເນາະ. ໃຫ້ເຈົ້າລະຊ່ອງບໍ່? ຊ່ອງເພື່ອນເນາະ. ປັດບໍ່ເພື່ອນ? ເອົາໄປຈີ່ບາດນີ້ ເອົາກະປ້ອມຈີ່. ປຸ້ນ ກໍບໍ່ ກໍ ເອົາ ບໍ່ທັນວ່າ ບໍ່ ບໍ່ ບໍ່ເດີ ໂຕ ໄປເລີຍ ໄປ ບໍ່ເລີຍ ໄປເລີຍ ບໍ່ ເອົາໄປເຖາະ ໄປເຖາະ. ພາລູກໄປກິນເຂົ້າປ່າໄດ້ທຸກຄົນເອີຍ ພາລູກພາຫຼານກິນເຂົ້າປ່ານີ້. ຈີ່ກະປ້ອມສາມໂຕເດີ. ມາທຸກຄົນກິນເຂົ້າ ກິນກະປ້ອມສາມໂຕເດີທຸກຄົນເອີຍ ກິນກັບລູກກັບຫຼານແດ່. ກິນຫຍັງປະ ກິນຫຍັງປະນະ. ກະແລງຕົວ. ກິນກະປ້ອມສາມໂຕ. ຢ່າໄປໃສ່ ຈະເບິ່ງ. ກຄົນ ເພາະວ່າເຮົາບໍ່ເອົາໝາກປາງເລີຍທຸກຄົນ. ຄືອັນບໍ່ ແມ່ນບໍ່? ອ້າວ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ຍ່າງເມືອເດ້ທຸກຄົນເອີຍ ເພາະວ່າມັນກະທ່ຽງແລ້ວຕອນນີ້ ເຮົາກໍຊິໄດ້ຍ່າງເມືອຕາມທາງນີ້ແຫຼະທຸກຄົນ. ໄປ ມື້ນີ້ເຮົາຍ່າງຕໍ່ ເພາະວ່າມື້ນີ້ເຮົາກໍໄປເອົາໝາກໄມ້ເດ້ທຸກຄົນເອີຍ. ອັນນີ້ດ່ານນະທຸກຄົນ ເພາະວ່າເຮົາກໍຍ່າງໃນດ່ານນີ້ ມັນກໍແດດຫຼາຍ. ດ່ານນີ້ມັນກໍກວ້າງເຕີບເດ້ທຸກຄົນ ດ່ານເໝັ້ນເດ້ທຸກຄົນເອີຍ. ເພາະວ່າຍາມນີ້ອາກາດມັນກໍຮ້ອນແດ່ ເພາະວ່າມື້ນີ້ກໍບັນຍາກາດກໍຊິລົມໆແດ່ຈັກໜ້ອຍ. ລົດເນາະ ກໍຕ້ອງໃຫ້ໜູເປີດແສງເນາະ. ກັບເມືອແດດໆນີ້ກໍເມື່ອຍທຸກຄົນເອີຍ ເພາະວ່າມັນແດດຫຼາຍ ມັນກໍບ່າຍໂມງແລ້ວຕອນນີ້. ເອົາ ທຸກຄົນ ຕອນນີ້ຮອດຫຼັງພູແລ້ວເດ້ທຸກຄົນເອີຍ ເພາະວ່າເຮົາກໍບໍ່ໄດ້ໄປຫາກິນຫາຢາກຫຍັງເດ້ທຸກຄົນ ເພາະວ່າເຮົາໄປເອົາໝາກໄມ້ເດ້ທຸກຄົນເອີຍ. ໂອ້ຍ ວ່າມັນກໍຍັງແດດຢູ່ເດ້ທຸກຄົນ ເຮົາຊິໄດ້ພັກຜ່ອນຢູ່ບ່ອນຖ້ຳເຢັນໆຫັ້ນແຫຼະທຸກຄົນ. ທຸກຄົນ ເພາະວ່າເຮົາກໍມາຮອດຖ້ຳເຢັນແລ້ວເດ້ທຸກຄົນເອີຍ ເພາະວ່າຫວ່າງເຊົ້ານີ້ເວົ້າກັນກັບພານໃຫຍ່ ຕັ້ງໃຈວ່າຊິໄດ້ໄປແທ້ໆເດ້ທຸກຄົນ ນຳທີມງານເພິ່ນ ເພາະວ່າເຮົາກໍຄາໄດ໋ທຸກຄົນ ເຮົາກໍຄາຫຼານຜະເຊີນໄວ້ ຄາດອງລູກຫຼານຫັ້ນແຫຼະທຸກຄົນເອີຍ. ມື້ອື່ນມື້ຮືນີ້ໂລດທຸກຄົນ ເຮົາຊິໄປກະມັນເຫິງເນາະທຸກຄົນເນາະ ເພາະວ່າເຮົາກໍໄປເອົາໝາກໄມ້ຫວ່າງເຊົ້ານີ້ ເຮົາກໍບອກອັນນັ້ນພານໃຫຍ່ເພິ່ນວ່າເຮົານີ້ຊິບໍ່ໄດ້ໄປແລ້ວ ຄາແລ້ວທຸກຄົນເອີຍ ບໍ່ແມ່ນວ່າເຮົາຊິບໍ່ໄດ້ໄປຮ່ວມທີມງານໄດ໋ທຸກຄົນ ເພາະວ່າຂຶ້ນມາຫວ່າງເຊົ້ານີ້ ຂຶ້ນມາກັບພານຍາເພິ່ນໄດ໋ທຸກຄົນ ເພາະວ່າພານຍາກໍຂີ່ລົດຈັກໄປທຽງນ້ອຍພຸ້ນແຫຼະ. ເອົາ ຕອນນີ້ກໍເຮົາບໍ່ຢາກເວົ້າຫຼາຍຢາກຫ່າງທຸກຄົນເດີ ເພາະວ່າຂອບມົກຂອບໃຈ FC ຝັ່ງໄທຝັ່ງລາວ ໄດ້ເບິ່ງແລ້ວກໍໄດ້ຊົມ ເພາະວ່າເຮົາກໍບໍ່ໂຊກບໍ່ໝານຫຍັງເດ້ທຸກຄົນ ເພາະວ່າເຮົາກໍໄປເອົາໝາກໄມ້ກັບລູກແດ່ກັບຫຼານແດ່ຜູ້ໜຶ່ງເນາະທຸກຄົນ ເພາະວ່າເຮົາກໍໄດ້ໝາກໄມ້ເນາະທຸກຄົນເນາະ. ຕອນນີ້ກໍຂໍຂອບມົກຂອບໃຈ FC ຝັ່ງໄທຝັ່ງລາວ ທີ່ໄດ້ເບິ່ງໄດ້ຊົມ. ຕອນນີ້ບໍ່ມີຫຍັງ ເຮົາຊິໄດ້ປິດຄລິບແລ້ວທຸກຄົນເອີຍ ຂໍຂອບມົກຂອບໃຈ.